ສະບາຍດີ ໂດຍ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ທຸກຄົນເອີຍ ເປີດພາບບັນຍາກາດມາຢູ່ທີ່ໝູ່ບ້ານເຜົ່າຕອງເຫຼືອງຂອງພວກເຮົາເນາະ. ມື້ນີ້ມາລົມກັນກັບສອງນ້ອງເອື້ອຍເພິ່ນເນາະ. ມື້ນີ້ຈຸດປະສົງຂອງຄລິບນີ້ກໍຈະເປັນຄລິບທີ່ສາວນົກຈະໄດ້ມາອຸລົມລູກສາວຈອມເນາະ. ເລື່ອງທີ່ວ່າແມ່ມິດເພິ່ນໄດ້ເວົ້າໄປດັ່ງຄລິບທີ່ແລ້ວຫັ້ນແຫຼະເນາະ ແຕ່ມັນ ສາວນົກກໍບໍ່ໄດ້ ໂດຍ ໄດ້ຊື້ຄູ່ມືບໍ່ເຫັນຫຸ່ງ. ໄດ້ຊື້ຄູ່ມືບັກນັ້ນ ເພິ່ນຊິບອກພໍ່ນ້ຳໄປຊື້ເອງ. ໂດຍ ໂດຍ ປານນັ້ນຈັ່ງບອກພໍ່ນ້ຳກໍໄດ້ລູກ ເພາະວ່າ ແມ່ນົກ ອັນນີ້ມັນໂປ້ແລ້ວ. ເອີ ປານນັ້ນເຮົາຊື້ໃໝ່ເອົາລູກ ເພາະວ່າມີແຕ່ອັນແມ່ເຖົ້າມິດເພິ່ນເວົ້າມາເນາະ ສາວນົກກໍບໍ່ໄດ້ຖາມເບິ່ງອັນ ບໍ່ທັນໄດ້ຖາມພໍ່ຄິງ ມັນລົມພັດມານະ ແລ້ວກໍອັນມີແຕ່ທາງບ່າວບຸນນຳເພິ່ນໄດ້ລົມພໍ່ຄິງບໍ ແຕ່ພໍ່ຄິງເພິ່ນກໍປະຕິເສດ ແລ້ວເຮົາກໍຈະມາຖາມເບິ່ງນ້ອງຈອມກັນອີກຕື່ມເທື່ອໜຶ່ງເນາະ ໃຫ້ມັນກະຈ່າງແຈ້ງໄປນຳກັນເນາະລູກເນາະ. ອັນແນ່ ອັນຈັ່ງຊີ້ລູກເອີຍ ແມ່ນົກໄດ້ຍິນອັນແມ່ມິດລາວມາຈົ່ມ ລາວວ່າຜົວປະ ພໍ່ຄິງນະປະກັບແມ່ມິດແຮະ. ບໍ່ປະ ແລ້ວອັນ ໂອ້ຍ ແມ່ນົກເປັນໄອ ຂໍອະໄພທຸກຄົນເອີຍ ຄົນທີ່ເປັນໄອເນາະ. ຈັ່ງຊີ້ ອັນແມ່ມິດລາວຈົ່ມ ລາວຈັກແມ່ນລາວຕົວະ ຫຼືວ່າແມ່ນແທ້ກໍບໍ່ຮູ້ ແລ້ວແມ່ນົກຈັ່ງຊິມາຖາມລູກວ່າແມ່ນຄວາມຈິງບໍ່ເນາະ. ອ້າວ ລູກນັ່ງ ລູກນັ່ງລົງລູກ ລາວວ່າອັນພໍ່ຄິງນີ້ປະກັບລາວແລ້ວ ປະກັບແມ່ມິດແລ້ວ ແລ້ວອັນໄປເອົາອັນຫຼານເຮົາອີ່ຈອມກັບອີ່ມຸກຊີ້ນະ ແມ່ນແທ້ບໍ່? ບໍ່ແມ່ນ. ເອີ ບໍ່ແມ່ນເນາະ. ຢອກ ຢອກແປະກັນ ເອົາຫັ້ນເອົາໝໍ້ຫັ້ນ ທ່ານີ້ທ່ານັ້ນ. ເອີ ແບບວ່າອັນຢອກກັນ ແຕ່ວ່າບໍ່ໄດ້ອັນ ບໍ່ໄດ້ເປັນຜົວເມຍແມ່ນບໍ່? ຢອກກັນຊື່ ໆ. ມັນຈົກຂ້ອຍ ຈົກຂ້ອຍ. ໂອ້ ລູກບໍ່ຕ້ອງເຮັດເດີແບບນັ້ນເດີ ແນ່ ຖ້າຫຼິ້ນຊື່ ຖ້າຫຼິ້ນ ຖ້າ ແມ່ນ ຖ້າຫຼິ້ນຢອກກັນແມ່ນຫຍັງແຮກໍໄດ້ ບໍ່ເປັນຫຍັງເດີ. ແລ້ວບັດນີ້ອັນນັ້ນ ເຮົາເປັນຜູ້ຍິງລູກ ເຮົາຍັງເດັກນ້ອຍ ອະນາຄົດເຮົາຍັງໄກ ແລ້ວນີ້ພໍ່ຄິງນັ້ນ ນັບມື້ນັບມັນຊິເຖົ້າໄປ ມີແຕ່ ໂອເຄ ທຸກຄົນ ເມື່ອກີ້ພໍດີອັນແມ່ເຖົ້າເພິ່ນໂທຫາແດ່ເນາະ ພໍດີແມ່ເຖົ້າເພິ່ນໂທຫາ ນີ້ຄືອັນ ຄືແມ່ນົກວ່າຫັ້ນເດີລູກເດີ ອັນພໍ່ຄິງນັ້ນລາວເຖົ້າ ລາວເຖົ້າຫຼາຍແລ້ວ ຕໍ່ໜ້າໄປອີກຕື່ມ 2-3 ປີ ມັນກະຊິບໍ່ມີແຮງໄປອັນຂຸດມັນ ຊິບໍ່ມີແຮງໄປຫາຂອງກິນມາສູ່ເຮົາກິນແລ້ວຫັ້ນນະ ມັນຊິເປັນອັນຜູ້ເຖົ້າຄືອັນ ຄືອີ່ລຸງຈັນ ເຫັນບໍ່ລູກ ອັນລູກຈື່ໄດ້ບໍ່? ອີ່ລຸງຈັນ ຜູ້ລາວອັນຕາຍໄປຫວ່າງກີ້ນະ ຜູ້ລາວເສຍໄປຫວ່າງກີ້ນະ ຄືອັນອີ່ລຸງຈັນ ຄືແມ່ເຖົ້າມີ ແມ່ເຖົ້າແພດນີ້ ເຫັນບໍ່ ເຂົາເຖົ້າ ເຂົາຈະບໍ່ມີແຮງໄປຫາຂອງຢູ່ຂອງກິນແບບນັ້ນ. ສະນັ້ນ ຄັນຖ້າວ່າ ສົມມຸດວ່າ ຄັນສົມມຸດວ່າລູກໄປເອົາອັນພໍ່ຄິງເນາະ ຄັນລູກໄປເອົາພໍ່ຄິງນີ້ ສົມທຽບກັນຊະເນາະ ຄັນສົມມຸດວ່າລູກໄປເອົາອັນພໍ່ຄິງນີ້ ຈັກໜ້ອຍນີ້ລູກຈະໄດ້ໄປຫາຂອງກິນມາລ້ຽງລາວ ເພາະວ່າລາວເຖົ້າແລ້ວເດ້. ລາວເຖົ້າລາວບໍ່ມີແຮງແລ້ວເດ້. ຄັນຖ້າວ່າລູກອັນຫາເອົາຄົນລາວຄົນອັນຊື່ອື່ນນີ້ ມັນ ເຮົາບໍ່ເອົາຄົນເຖົ້າສ່ຳພໍ່ຄິງຊີ້ນະ ເຮົາກະຊິໄດ້ຢູ່ນຳກັນ ຫາຢູ່ຫາກິນນຳກັນ. ສົມມຸດວ່າ ເອີ ມື້ນີ້ເຮົາອັນໄປຮັບຈ້າງເຮັດສວນມັນເຂົາເນາະ ກະໄປນຳກັນ ຜົວເມຍໄປນຳກັນ ຫຼືວ່າມື້ນີ້ ເອີ ມື້ນີ້ເຮົາອັນ ປີນີ້ເຮົາເຮັດສວນມັນເຮົາເນາະ ຊີ້ນະເນາະ ເຮົາກໍໄດ້ໄປນຳກັນ ຜົວເມຍໄປນຳກັນ. ຄືສົມມຸດວ່າຄັນລູກເອົາພໍ່ຄິງນີ້ ພໍ່ຄິງຈະບໍ່ໄດ້ໄປເຮັດໄຮ່ນຳ ຄັນເຮົາເຮັດໄຮ່ນະ ມັນຊິເປັນແນວນັ້ນລູກ. ສະນັ້ນເຮົາຕ້ອງຊອກເອົາອັນຄົນທີ່ຍັງແຂງແຮງຄືກັນກັບເຮົາ ເພາະວ່າລູກຍັງຜູ້ນ້ອຍ ອະນາຄົດຍັງໄກລູກເອີຍ. ເຮົາອັນອາຍຸເຮົາຈະໄດ້ແຕ່ຈັກປີໜຶ່ງ ປະມານ 12 13 ນີ້ແຫຼະເນາະ ປະມານ 13 ນີ້ແຫຼະ 13 ເຂົ້າ 14 ນີ້ແຫຼະທຸກຄົນເອີຍ. ເພາະວ່າຫຼານທີ່ວ່າອັນເຫັນເຂົາເຈົ້າເອົາອອກມາອັນພ້ອມກັນກໍ 13 14 ປີເດ້ ປະມານ 13 14 ນີ້ແຫຼະ. ໃຫ້ມັນ ໃຫ້ເຮົາຜູ້ໃຫຍ່ຜູ້ສູງກວ່ານີ້ ແລ້ວເຮົາຈັ່ງຊອກເອົາຜົວນະ. ສ່ຳນີ້ແຮໃຈແມ່ນົກແຮກໍບໍ່ຢາກໃຫ້ເວົ້າ ບໍ່ຢາກໃຫ້ງົມມັນເທື່ອ ເພາະວ່າເຮົາຍັງນ້ອຍຢູ່ ເຮົາຍັງນ້ອຍ. ສົມມຸດວ່າຄັນເຮົາບໍ່ຮູ້ຈັກກິນຢາ ບໍ່ຮູ້ຈັກປ້ອງກັນຫຍັງຊີ້ນະເນາະ ຄືລູກໄປປ່າໄປຫຍັງຊີ້ ສົມມຸດວ່າເຂົາກຸມເຂົາຫຍັງຊີ້ນະ ມາມັນມີລູກມີຫຍັງ ມັນກະຍາກໆເດ້ກໍ ເພາະວ່າເຮົາຍັງຜູ້ນ້ອຍ ເຮົາຍັງຜູ້ນ້ອຍຢູ່ ມັນຄືວ່າຫັ້ນແຫຼະ ຄັນເຮົາຜູ້ນ້ອຍ ເຮົາເອົາລູກມັນກະຈະສ່ຽງ ສ່ຽງຕໍ່ໂຕເຮົາ ສ່ຽງຕໍ່ໂຕລູກຫັ້ນນະ. ສະນັ້ນ ຖ້າເຮົາຜູ້ໃຫຍ່ຜູ້ສູງກວ່ານີ້ກ່ອນ ເຮົາຈັ່ງເອົາຜົວເດີ້ ໃຫຍ່ສູງກວ່ານີ້ຈັ່ງເອົາຜົວ ໃຫ້ເຮົາພ້ອມທີ່ຈະເອົາລູກໄດ້ ຄີງເຮົາພ້ອມທີ່ຈະເອົາລູກໄດ້ ໃຫ້ເຮົາແຂງແຮງ ເຮົາຈັ່ງເອົາຜົວເດີ້. ໄດ້ຍິນບໍ່ ແມ່ນົກບອກນະ? ນີ້ແຫຼະ ໂອເຄບໍ່? ແລ້ວຄືພໍ່ຄິງນີ້ແຮ ໃຫ້ຕັດເລີຍ. ສົມມຸດວ່າລາວມັກ ລາວຢອກລູກເນາະ ຄັນຖ້າເວົ້າລົມກັນ ຄືກັບຫຼານກັບພໍ່ເຖົ້າໄດ້ເດີ້ລູກເດີ້. ຄັນຖ້າຄືອາຍົງວ່າເນາະ ຄັນໄປຈົກນັ້ນຈົກນີ້ກັນແຮ ບໍ່ໄດ້ແບບນີ້ນະເດີ້. ຄືຈັ່ງຄົນລາວ ຄືຈັ່ງຄົນຊີ້ເດີ້ ຊີ້ເດີ້ ເຂົາເຮັດບໍ່ໄດ້ແບບນີ້ນະ ຢອກກັນຈົກກັນແບບນັ້ນບໍ່ໄດ້ເດີ້. ເພາະວ່າພໍ່ຄິງລາວກໍເປັນພໍ່ເຖົ້າເດ້ ເປັນພີ່ນ້ອງກັນ ເປັນພີ່ນ້ອງນຳດຽວກັນ. ສົມມຸດວ່າເປັນພີ່ນ້ອງກັນແບບນັ້ນນະລູກ ເອົາກັນຊີ້ນະເນາະ ເກີດລູກມາມັນກໍຊິບໍ່ສົມບູນ ເປັນຄົນຈ້າຄົນເຫງົາ ມີຫຍັງໄປກໍມີຫັ້ນນະ. ສະນັ້ນເຮົາຈຶ່ງວ່າບໍ່ຢາກໃຫ້ເອົາເນາະ. ຄັນຖ້າວ່າເປັນໄປໄດ້ນີ້ ຄືລູກວ່າຫັ້ນແຫຼະ ໂອ້ ປ່ຽນຊົງມາ ເພາະວ່າຊົງເພິ່ນຂາດ ເພິ່ນເຂົ້າໄປປ່ຽນຊົງ. ບໍ່ແມ່ນ ຊົງປຽກ. ຊົງປຽກ. ມີຫຍັງຫອມຫຍັງ? ມີຫຍັງ? ໃສ່ນ້ຳຫອມ. ຄືລູກວ່າຫັ້ນແຫຼະ. ອັນນີ້ກໍຫອມຄືກັນ. ໂດຍ ຫອມແຫຼະ. ຄືລູກກັບນ້ອງມຸກວ່າຫັ້ນນະ ໃຫຍ່ມາແລ້ວຈັ່ງຊິໄປເອົາຜົວຄົນລາວສູງ ຊິໄປເອົາຜົວຄົນຢູ່ບ້ານນັ້ນບ້ານນີ້ຊີ້ນະ. ເຮົາຫາໄປແນວນັ້ນເອົາ ໄປເອົາຢູ່ທາງນັ້ນເອົາ. ແລ້ວກໍກ່ອນຊິເອົາຜົວເນາະ ບໍ່ວ່າຈະເປັນລາວສູງ ບໍ່ວ່າຈະເປັນລາວເທິງ ບໍ່ວ່າຈະເປັນລາວລຸ່ມ ອີ່ຫຍັງກະຢ່າງກະຊ່າງ ເຮົາເບິ່ງດີໆວ່າ ຜູ້ນັ້ນເຂົາຂີ້ຄ້ານບໍ່ ຫຼືວ່າກິນຢາບໍ່? ຄັນກິນຢາມ້ານີ້ ບໍ່ຕ້ອງເອົາເດີ້. ເຮົາເບິ່ງວ່າຄັນກິນຢາມ້ານີ້ມັນຈະບໍ່ດີລູກເດີ້. ຄັນຖ້າວ່າກິນຢາຊີ້ເນາະ ມັນກິນຢາມັນ ມື້ນີ້ມັນໄດ້ກິນ ຄືຊ່ຳນີ້ມັນກິນເນາະ ມັນກິນດົນໆໄປ ມັນຮຶກເມັດບ້າ ມັນຄືພໍ່ຄຳນ້ອຍ ຄືພໍ່ຄຳນ້ອຍແຕ່ກີ້ໝັ່ນ ແມ່ນບໍ່ ເຂົາວ່ານະ ພໍ່ຄຳນ້ອຍແຕ່ກີ້ໝັ່ນ ແລ້ວນີ້ໄປກິນຢານຳເຂົາ ແລ້ວນີ້ຮຶກເມັດບ້າມາ ເປັນເວົ້າເປັນຊິບ້າແບບນັ້ນເລີຍຫັ້ນນະ. ນີ້ຄືອີຈອມຕີເຮົາຊຸມື້ຊຸເວັນຢູ່ພຸ້ນ ນະ ຕີແຮະ ມື້ຊຸເວັນ ມາເຮັດນີ້ຊຸມື້. ພໍດີຖ່າຍຄລິບໄປຊະວ່າ ພໍດີກ້ອງເຮົາຂັດຂ້ອງແດ່ຈັກໜ້ອຍເນາະ ພໍດີມັນອັນນັ້ນ ພໍດີຢູ່ໆໂທລະສັບເຮົາແບບວ່າມັນດັບລົງຜູ້ດຽວເລີຍຫັ້ນນະ ມັນດັບລົງຜູ້ດຽວເລີຍ ແປງຫາກະໄດ້ເນາະ. ພໍດີນ້ອງຈອມກັບອາຍົງເພິ່ນໄປເຮືອນເພິ່ນແລ້ວເນາະ. ຄືວ່າແຫຼະທຸກຄົນເອີຍ ເຮົາກະລົມຫຼາຍໆທາງແລ້ວເນາະ ທາງແມ່ເຖົ້າມິດເພິ່ນກະຢືນຢັນວ່າ ຜົວເພິ່ນໄປຫຼິ້ນ ວ່າໄປອັນນັ້ນເນາະ ວ່າໄປອີ່ຫຍັງເກາະ ວ່າໄປມັກຜູ້ສາວ ຄືວ່າຫຼານກັບວ່ານ້ອງຈອມ ນ້ອງຈອມກັບນ້ອງມຸກຫັ້ນແຫຼະ ວ່າໄປມັກສອງຄົນຫັ້ນເນາະ ວ່າຊິເອົາສອງຄົນຫັ້ນ ແຕ່ມາຖາມບ່າວຄູນ ບ່າວຄູນກໍວ່າ ຈ້າ ເຂົາກໍເຫັນເຂົາໄປນຳກັນ ເຫັນຢອກກັນຢູ່ ມາຖາມບ່າວຄຳນ້ອຍກໍວ່າ ເຫັນໄປນຳກັນ ແຕ່ວ່າບໍ່ຮູ້ວ່າ ບໍ່ແນ່ໃຈວ່າຊິເອົາກັນບໍ່ ບໍ່ຮູ້ວ່າ ບໍ່ແນ່ໃຈວ່າຊິເອົາກັນບໍ່ຫັ້ນນະ. ແລ້ວບ່າວບຸນນຳມາຖາມພໍ່ຄິງ ມາຖາມພໍ່ຄິງເພິ່ນ ພໍ່ຄິງເພິ່ນກໍປະຕິເສດວ່າບໍ່ໄດ້ເອົາເນາະ. ແລ້ວເຮົາມາຖາມນ້ອງຈອມ ນ້ອງຈອມກໍປະຕິເສດອີກຕື່ມ ແຕ່ວ່າທາງນ້ອງບຸນຍົງເນາະ ທາງລູກຊາຍບຸນຍົງເພິ່ນກໍວ່າເຫັນເຂົາຈົກນັ້ນຈົກນີ້ກັນຫັ້ນນະ ຢອກກັນກະໃຫ້ຢອກລ້າໆ ລູກຊາຍບຸນຍົງເພິ່ນວ່ານະເນາະ ຢອກກັນກະໃຫ້ຢອກລ້າໆ ບໍ່ໃຫ້ຈົກນັ້ນຈົກນີ້ ຈົກນັ້ນຈົກນີ້ກັນມັນບໍ່ດີ. ອັນນ້ອງຍົງກໍຍັງສັ່ງວ່າ ສັ່ງບອກສັ່ງເຕືອນກັນເນາະ ວ່າບໍ່ໃຫ້ເຮັດແນວນັ້ນແນວນີ້ຫັ້ນນະ. ແຕ່ກໍບໍ່ຊ່າງວ່ານະທຸກຄົນເນາະ ບໍ່ຮູ້ວ່າແມ່ນຜູ້ໃດເວົ້າຕົວະ ບໍ່ຮູ້ວ່າຜູ້ໃດເວົ້າຄວາມຈິງອີ່ຫຍັງເລີຍຫັ້ນນະ. ບໍ່ຊ່າງວ່າ. ໂອ້ ມື້ນີ້ນ້ອງເທບເພິ່ນກໍມາເດ້ທຸກຄົນເອີຍ. ມີຫຍັງລູກ? ໂດຍ ໂດຍ ຈັກໜ້ອຍເຮົາກໍຂຶ້ນໄປແລ້ວລູກ. ໂດຍ. ໂດຍ ໂດຍ ເພິ່ນໄປຫຼິ້ນເຮືອນອັນແມ່ເຖົ້າໝີລະ ເພິ່ນໄປຫຼິ້ນເຮືອນແມ່ເຖົ້າໝີ. ໂດຍ ກະຈັ່ງຊັ້ນແຫຼະທຸກຄົນເອີຍ ກໍບໍ່ຮູ້ ເຮົາກໍບໍ່ຮູ້ວ່າແມ່ນຜູ້ໃດຕົວະ ຜູ້ໃດເວົ້າຄວາມຈິງອີ່ຫຍັງເນາະ. ມັນຄືວ່າແຫຼະ ເຮົາບໍ່ໄດ້ຢູ່ໃນເຫດການນຳເຂົາຫັ້ນນະ ກໍເລີຍບໍ່ຮູ້ວ່າຈະໄດ້ເປັນຈະໄດ້ແທ້. ແຕ່ຫຼັກໆເຮົາກໍຈະມີແຕ່ວ່າແນະນຳນ້ອງຈອມ ນ້ອງມຸກ ເຮົາມີໂອກາດໄດ້ແນະນຳເຂົາເຈົ້າ ກໍແນະນຳເຂົາເຈົ້າອອກຈາກທາງນັ້ນມາຫັ້ນແຫຼະທຸກຄົນເອີຍ. ໃຫ້ເຂົາເຈົ້າ ຄືວ່າຫັ້ນແຫຼະ ຄັນຖ້າວ່າຫ້າມບໍ່ໄດ້ເນາະ ຄັນຖ້າວ່າຫ້າມບໍ່ໄດ້ນີ້ກະ ສົມມຸດວ່າເອົາຊີ້ນະ ເອົາບ່າວນູນກໍຍັງຈະດີກວ່າພໍ່ຄິງ ເພາະວ່າພໍ່ຄິງນີ້ລາວເປັນພໍ່ເຖົ້າ ແລ້ວກໍອີກຢ່າງລາວກໍເຖົ້າແລ້ວຫັ້ນນະ ກໍບໍ່ຢາກໃຫ້ເອົາຫັ້ນແຫຼະ. ແຕ່ຫຼັກໆເຮົາກໍຊິລະດົມເຕັມທີ່ສຸດທີ່ເຮົາເນາະ. ຖ້າວ່າເປັນໄປໄດ້ນີ້ກະ ຄັນບໍ່ມີທາງເລືອກແທ້ໆ ກະແມ່ນເອົາບ່າວນູນ. ຄັນເອົາບ່າວນູນເຮຍກະຍັງຈະດີແດ່ເນາະ. ຫຼັກໆເຮົາກໍຈະໄດ້ເວົ້າໄດ້ບອກ ຄ່ອຍສອນອອກ ບໍ່ໃຫ້ອັນເອົາພໍ່ຄິງຫັ້ນແຫຼະທຸກຄົນເອີຍ. ຄືວ່າເນາະ ພໍ່ຄິງລາວກໍມີເມຍແລ້ວຫັ້ນນະ ຊິເປັນຫຼານໄປຍາດອັນຜົວຂອງແມ່ເຖົ້າບໍ່ໄດ້ເດ້ເນາະ. ເອົາ ຈັ່ງຊັ້ນແຫຼະທຸກຄົນເອີຍ ດຽວຄລິບນີ້ສາວນົກກໍຈະໄດ້ຂໍອະນຸຍາດຈົບຄລິບກັນພຽງເທົ່ານີ້ກ່ອນທຸກຄົນເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສະເພາະຄລິບນີ້ ພວກເຮົາຂໍກ່າວຄຳວ່າ ສະບາຍດີ.